ເຢັນເນາະ ເຢັນ ແລ້ວພາສາເຈົ້າວ່າໄດ້ເຢັນ ເຢັນ ເຢັນ. ໂອ້ ລ້າງໜ້າຊະບໍ່ເນາະ. ແຊບເລີຍ. ກັບກ່ອນພີ່ນ້ອງ ບາດນີ້ໄດ້ນ້ຳກິນແລ້ວ ຮອກໂກຍ. ສຳບາຍດີພີ່ນ້ອງ ສຳບາຍດີອີກຄັ້ງພີ່ນ້ອງ. ປາຕະຮ້ອນຂະໜາດນີ້ພີ່ນ້ອງ ນ້ຳກິນກະເບິດ ສະບຽງ ສະບຽງນ້ຳດື່ມຂອງພວກເຮົາເບິດພີ່ນ້ອງ ບາດນີ້. ແຕ່ຍັງຢູ່ໃນຊົນນະບົດ ປົກກະຕິຊ່ວງນີ້ບໍ່ໄດ້ກິນນ້ຳທົ່ວທີບ ບໍ່ເຈົ້າ ບໍ່ໄດ້ກິນນ້ຳ ເພາະວ່າປີກ່ອນນີ້ປວດຫຼັງເດ້ ກໍເລີຍບໍ່ໄດ້ກິນນ້ຳ. ນ້ຳດື່ມຂວດໜຶ່ງ 1.5 ລິດເຄິ່ງ ເບິດ ນ້ຳກິນເບິດ ກໍເລີຍຫອບໆໜ້ອຍໜຶ່ງ. ສົງໄສຕ້ອງໄດ້ກິນນ້ຳທຳມະຊາດແລ້ວມື້ນີ້. ດຽວຊິໃຫ້ນ້ອງເພິ່ນພາໄປຕັກນ້ຳຈັກໜ້ອຍ ເພາະວ່າຫິວນ້ຳແຮງແລ້ວພີ່ນ້ອງ. 4 ໂມງນ້ຳກິນເບິດ ສະບຽງອາຫານ ສະບຽງນ້ຳດື່ມຂອງພວກເຮົາໝົດ. ແຕ່ຕອນນີ້ຢູ່ກັບນ້ອງ ນ້ອງຄອງພີ່ນ້ອງ. ນ້ອງຄອງເອີຍ ສະບາຍດີ FC ແດ່ ຍົກມື ຍົກມືສະບາຍດີ FC. ສະບາຍດີ. ບໍ່ໄດ້ໜຶ້ງເຂົ້າບໍ່ມື້ນີ້? ບໍ່ໜຶ້ງເຂົ້າ ກິນເຂົ້າເຢັນບໍ່? ເຂົ້າເຢັນແລ້ວມັນຫຍັງ ວ່າມັນຫຍັງ ເຂົ້າເຢັນແລ້ວ ໂດຍຫຍັງ? ໂດຍເງດ. ກິນເຂົ້າເຢັນ ເພິ່ນວ່າຄົນບໍ່ຫຼາຍ ກິນເຂົ້າເຢັນເອົາເນາະ. ໂອ້ ຢູ່ແຕ່ເຮືອນນີ້ ບໍ່ໄດ້ລົງ ບໍ່ໄດ້ໄປໃສເລີຍ. ເອົາຕັງດົງນີ້ ຈະບໍ່ໄປຫຼິ້ນຢູ່ຕາລາງນີ້. ຈັກໜ້ອຍໃຫ້ລາວພາໄປ ເປາະໄປເຮັດເດີປະ. ຫິວນ້ຳ ຫິວນ້ຳແລ້ວບໍ່? ໄປກິນນ້ຳຕອນນັ້ນຄືຊິເຢັນ. ດຽວຊິລ້າງໜ້າພ້ອມເລີຍ. ອິດບາກະຕຸກ ໄມ້ເປະ ໄມ້ຕະເປະນີ້. ທີມງານຫິວນ້ຳພ້ອມບັດນີ້ ນ້ອງເອີຍ. ຮາກໄອ້ປາໄຫຼ ປາໄຫຼເຜືອກພີ່ນ້ອງ ຫຼືວ່າຮາກບ້ານເຮົາເອີ້ນອຽນດອນເນາະ ກຳລັງກັບມາເປັນລາຄາອີກພີ່ນ້ອງ ກັບມາເປັນລາຄາອີກດຽວນີ້ ກໍເລີຍເຮັດໃຫ້ຊາວບ້ານເພິ່ນຫາ. ໃຫ້ນ້ອງເພິ່ນພາໄປຕັກນ້ຳ ແລ້ວກໍຊິກິນນ້ຳຢູ່ຫັ້ນພ້ອມ ແຕ່ທີມງານເຮົາ. ຫິວນ້ຳແຮງເດ້ບາດນີ້. ພຸ້ນແຫຼະພີ່ນ້ອງເອີຍ ໄກແດ່ໜ້ອຍໜຶ່ງ. ທີມງານເຮົາຍ່າງກ່ອນແຫຼະ ຈັກຮູ້ທາງຫຼືບໍ່ ຍ່າງກ່ອນ. ຮະ? ນ້ຳໄມ່ມີແລ້ວ. ຮະ? ອ້າວ ນ້ຳບໍ່ມາຊ້ຳມື້ນີ້ ອິດໄປແລ້ວບາດນີ້. ເສັດ ໄປກິນນ້ຳເຊອີກບາດນີ້ ອີ່ພໍ່ເອີຍ ຕາຍແລ້ວທີ. ເອົາພາຍນີ້ໄປເຮົາເລີຍ ພາຍກະເປົາໄປຖ່າຍກ່ອນ. ຊິໄປຖ່າຍໃສອະ ແມ່ນບໍ່ບ່ອນນັ້ນນະ? ຈັ່ງວ່າ ໂອ້ ໄປເອົາທາງຝັ່ງນັ້ນບໍ່? ເອົາ ບ່ອນເຮືອນອັນນັ້ນເດ້. ຝັ່ງທີ່ເຮົາເຄີຍເອົາງວດກ່ອນແມ່ນນ້ຳແຫ້ງ ເດີສະແລດນຶມບໍ່? ເປັນຫຍັງ ແປວ່າໃດເດີກັນ? ໄປເອົາໝ່ອງໃໝ່ພີ່ນ້ອງ ໂອ້. ໄປທາງໃດບາດນີ້ລະ? ອິດໄປລະ. ໂອ້ ໝ່ອງນັ້ນນ້ຳບໍ່ມາ ນ້ຳແຫ້ງ. ໂຕ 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 ໂຕ. ຮ້ອນເນາະ ພວກລື. ບ່າວຈ້ອຍເຫັນເພິ່ນເຮັດໂຄງການຢູ່ທາງໄປບ້ານໜອງເໜືອນະພີ່ນ້ອງ ເຊິ່ງບໍ່ໄດ້ຕອບໂຈດເລີຍ ໄປເຮັດເທກັນເຈື່ອນ ເຮັດເທຄອນກຣີດຖະໜົນລົງໄປນະ ເຊິ່ງມັນບໍ່ຕອບໂຈດ. ໃນຊົນນະບົດນີ້ຄືນ້ຳດື່ມ ເຈາະນ້ຳ ຫຼືວ່າເຮັດແທ້ງນ້ຳໃຫ້ເຂົາ ບໍ່ໃຫ້ນ້ຳຂາດຕະຫຼອດແລ້ງຕະຫຼອດຝົນ ອັນນັ້ນຄືຖືກ. ນີ້ເຂົາມາຊ່ວຍເຫຼືອ ແຕ່ວ່າບໍ່ໄດ້ຖາມວ່າສິ່ງທີ່ຊາວບ້ານຕ້ອງການຄືແມ່ນຫຍັງເນາະພີ່ນ້ອງ. ບໍ່ຜ່ານ. ໂອ້ ຮອດແລ້ວບໍ່ ໝ່ອງນ້ຳກິນບາດນີ້ ທາງເຮົາມານີ້ເອງ. ໂອ້ ລ້າງໜ້າເລີຍແຫຼະ ບໍ່ສົນແລ້ວ ມື້ນີ້ຮ້ອນແລ້ວ ຈົນຈະເປັນລົມ. ໂອ້ຍ ເອີ ໝ່ອງນີ້ໄຫຼແຮງເນາະ. ນ້ຳກິນ. ນ້ອງເພິ່ນພາມາຕັກນ້ຳກິນ. ນ້ອງຄອງແນມກ້ອງເດີ ນ້ອງຄອງ. ເອີ ເອົານ້ຳກິນຢູ່ນີ້ເນາະ ດອກງວຍເນາະ. ນ້ຳລິນຈາກພູເຂົາ ບ່ອນເກົ່າບ່ອນເດີມເຄີຍໄປເອົານັ້ນແຫ້ງແລ້ວ. ອັນນີ້ກໍບໍ່ຮູ້ວ່າດົນສ່ຳໃດ. ຮ້ອນຈົນໜ້າຈົນແດງເບິດ. ເຢັນບໍ່? ຮະ? ເຢັນບໍ່? ໄດ້ກິ່ນຄວາມເຢັນມານີ້. ດຽວເຮົາຊິໃຫ້ນ້ອງເພິ່ນຖ່າຍໃຫ້ເຮົາ. ມາເຕັມແລ້ວ. ເຕັມແລ້ວເພິ່ນ. ກິນໃຫ້ເບິ່ງແດ່ ງວຍໃຫ້ເບິ່ງແດ່ ງວຍ ງວຍ ງວຍ. ເອີ ງວຍ ອ່ອນຍິງນີ້ ງວຍທາງໃນ ງວຍທາງໃນ. ເອີ. ແຊບບໍ່? ກິນ ກິນໄປນະ ຢ່າພາໄປ ຕັກໃຫ້ອ້າຍກ່ອນນີ້. ເຕັມແລ້ວບໍ່? ພາເດີ ພາ ພາ ພາເດີ. ໂອ້ ເຢັນເລີຍພີ່ນ້ອງ ເຢັນເນາະ ເຢັນແລ້ວ. ພາສາເຈົ້າວ່າໄດ້ເຢັນ ເຢັນ ເຢັນ. ໂອ້ ລ້າງໜ້າຊະບໍ່ເນາະ. ແຊບເລີຍ. ກິນຈົນອີ່ມ. ກັບກ່ອນພີ່ນ້ອງ ບາດນີ້ໄດ້ນ້ຳກິນແລ້ວ. ໂອ້ຍ ໂອ້ຍ ມີແຮງ ມີແຮງ ນ້ຳລ້າງໜ້ານີ້ມີແຮງ ເຢັນຈ້ອຍໆ. ຊົນນະບົດຊ່ວງນີ້ ໂອ້ ຖືວ່າຮ້ອນຫຼາຍພີ່ນ້ອງ. ບໍ່ໄຫວນຳອາກາດຮ້ອນ ອາກາດແຜດເຜົາເລີຍແຫຼະພີ່ນ້ອງ. ຖ້າບໍ່ມີນ້ຳດື່ມຫຼາຍໆນີ້ ໂອ້ ແທບຈະຢູ່ບໍ່ໄດ້ເລີຍໃນຊົນນະບົດ. ອໍ ໂຕ ສຽງຍ່າງຢູ່ ສຽງຫອບລະ. ໄກເຕີບບ່ອນເພິ່ນເອົານ້ຳ. ໂອ້ ໃນທ້ອງມີແຕ່ນ້ຳເດີພີ່ນ້ອງ. ໂອ້ ລາວກໍຍ່າງຄ່ອຍແທ້ເນາະ. ໂອ້ ເຮືອນລາວກໍຕິ່ງຢູ່ພີ່ນ້ອງ. ເຮືອນແລ້ວ ເພິ່ນຈະໄວ້ແບບນີ້ເລີຍພີ່ນ້ອງ. ເມື່ອຍເນາະ. ຮ້ອນເນາະ. ຮ້ອນຫຼາຍພີ່ນ້ອງ. ຄົນກໍບໍ່ຄ່ອຍເວົ້າອີກພີ່ນ້ອງເອີຍ ກໍເລີຍຄ່ອນຂ້າງທີ່ຈະສື່ສານກັນຍາກ. ອໍ ຕະ ໄປເອົານ້ຳມາກໍໄກເຕີບພີ່ນ້ອງ. ຄັນເບື້ອງນັ້ນແຮງກະເຕັກ ແຕ່ວ່າຝັ່ງທີ່ເຄີຍໄປເອົາ ມື້ເຫັນລາວນະ ປາກົດວ່ານ້ຳແຫ້ງ. ອັນສະແລດບໍ່? ຢາກກິນບໍ່? ສະແລດບໍ່? ສະແລດນີ້ຄືແຫ້ງພີ່ນ້ອງ ບໍ່ມາ ຫຼືວ່າມັນຫຼຸດມັນຫຍັງນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ແຕ່ເບື້ອງນີ້ມີ ເບື້ອງນີ້ ໂອ້ ນີ້ແຫຼະພີ່ນ້ອງ ຊາວບ້ານໃນຊົນນະບົດ ຊົນນະບົດໃນ ບຸກຄົນທີ່ຊົນເຜົ່າຊາດຕິພັນ ຄື FC ເພິ່ນວ່າຊາດຕິພັນກຸຍ ຊາດຕິພັນກຸຍ ຊວຍເນາະ. ຊົນເຜົ່ານີ້ຄ່ອນຂ້າງຈະລຳບາກ ເຂົາເຈົ້ານີ້ຖືກປ່ອຍປະລະເລີຍພີ່ນ້ອງເນາະ. ຄັນເວົ້າອີກແບບໜຶ່ງກະ ຢູ່ກັນແບບ ໃຊ້ຊີວິດແບບລຳພັງຕົວເຂົາເອງ ຄືເຂດນ້ອງເພິ່ນນີ້ແຫຼະ ບໍ່ມີໃຜຊ່ອຍເຫຼືອ ບໍ່ມີໃຜດູແລ ມີແຕ່ເຂົາເຈົ້າຢູ່ກັນສາມຄົນພີ່ນ້ອງ. ນີ້ບັກພິກ ເກືອ ພິກ ແປ້ງນົວກໍບໍ່ມີຊ້ຳພີ່ນ້ອງ. ລາວກໍ ອ້າຍ FC ບາງທ່ານກໍວ່າຊ່ອຍນ້ອງໆແດ່. ໂຕບ່າວເອງຊ່ວງ ໂຕບ່າວຈອຍເອງຊ່ວງນີ້ກໍ ໂອ້ ແທບຈະບໍ່ລອດພີ່ນ້ອງ ນ້ຳມັນລົດກໍແພງເນາະ. ພຸ້ນ ຍາຍເພິ່ນຊິໄປຕັກນ້ຳນະເນາະ ເຈົ້າໄປນຳລາວເລີຍກໍໄດ້ ບໍ່ໄຫວຍ່າງ. ສາວຜູ້ໄທກໍບໍ່ໄຫວເລີຍ ປອດແປດອີ່ຫຼີ. ອົບເອົານີ້ ບໍ່ຮ້ອນບໍ່? ຮ້ອນບໍ່? ໄປລົງລຸ່ມໄປ ແຊງ ແຊງຈະປືນພວກນຶກ. ຮະ? ມີຫຍັງກິນ? ຊວນບ່າວຈອຍກິນເຂົ້າ. ເຈີ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ຮ້ອນເນາະຍາຍເນາະ. ພວກຫ້ຳນຶກບໍ່? ຍາຍບັດບໍ່ໄດ້ຮູ້ໄດ້ຍິນຊ້ຳ. ນີ້ແຫຼະ ນ້ອງເພິ່ນກະຢູ່ກັບຍາຍສອງ ຍາຍ ແລ້ວກະອ້າຍເພິ່ນອີກຄົນໜຶ່ງ ອ້າຍນ້ອງຄົນໜຶ່ງເພິ່ນເນາະ ອ້າຍລາວເອງນະ ຢູ່ກັນສາມຄົນໃນເຮືອນຫຼັງນີ້. ນີ້ມັນຮ້ອນພີ່ນ້ອງ ເຮືອນມັນຕ່ຳເນາະ ບ້ານມັນຕ່ຳ ມັນຮ້ອນ ລາວກໍຢູ່ບໍ່ໄດ້ ຍາຍລາວລົງມາຢູ່ລຸ່ມພຸ້ນລະ ຢູ່ເທິງແຮງຮ້ອນພີ່ນ້ອງ ຮ້ອນແຮງຂະໜາດ. ກິນຫຍັງມື້ແລງ? ຈາຫຍັງ? ຕະບືເກະ ບືນກັນຕາຈາ. ອາຢາຊິບໍ່ໄດ້ຍິນແລ້ວ ອາຢາ. ບໍ່ ນ້ອງຄອງກິນຫຍັງມື້ແລງ? ໄດ້ຫຍັງກິນ? ຈາຫຍັງ? ບືນລະແວກກັນຕາຈາ ບໍ່? ບືນລະແວກກັນຕາຈາ. ຈາກາ ຮະ? ຈາກາ ເພິ່ນເວົ້າຄ່ອຍເລີຍ ຈາກັນ ຈາກັນ ກັນກໍຊິແມ່ນໜັງຫັ້ນແຫຼະພີ່ນ້ອງເນາະ. ຮ້ອນເນາະຍາຍເນາະ ນຶກຫ້ຳ. ຕະບຶນເຊິງບໍ່? ຂ້ອຍເວົ້ານີ້ບໍ່ໄດ້ຍິນບໍ່? ບໍ່ໄດ້ຍິນເລີຍ. ຕະບຶນເຊິງເລີຍ ຕະບຶນເຊິງເລີຍ. ບໍ່ໄດ້ຍິນເລີຍລາວວ່າ. ຮ້ອນແຮງ ຮ້ອນແຮງພີ່ນ້ອງ. ນີ້ນ້ອງເພິ່ນກະ ເສື້ອຜ້າລາວກໍບໍ່ມີໃສ່ເດ້ພີ່ນ້ອງ ມີແຕ່ແບບນີ້. ຕາລາວກໍບໍ່ໄດ້ເຫັນຮຸ່ງເດ້ພີ່ນ້ອງ. ເຮີມບໍ່ຄືໃນ? ເຮີມແຕ່ຄືໃນ? ເຮີມແຕ່ ເຮີມແຈະໃນ ເຮີມແຕ່ ໂຍງຈົນຕະບັງເຮີມ ໃນມາກະໃນເປັກໃນກະໃນ ເຮີມແຕ່. ລາວວ່າ ໄກລະບໍ່ ແນມບໍ່ຈອຍບໍ່ເຫັນ ຄັນໃກ້ລະແນມເຫັນແດ່ ລາວວ່າ. ບອດຂ້າງໜຶ່ງ ບໍ່ໄດ້ບອດຂ້າງໜຶ່ງ ແບບຕາມົວນະພີ່ນ້ອງ ປະມານນັ້ນແຫຼະ. ແຕ່ວ່າຍາຍເພິ່ນກະເຮັດກິນສູ່ຫຼານເດ້ ສ່ວນຫຼາຍຍາຍລະຊິເຮັດກິນ ຫຼານນີ້ບໍ່ຄ່ອຍໄດ້. ເຈົ້າ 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 ໃນດອກຫ້ວຍລະຕະບືນ ເຖົ້າ ຊ່ວຍຈາເຖົ້າລະແຕ່ ລາວໄປຫາກິນບໍ່ໄດ້. ຫາຝັ່ງນັ້ນເດີ. ຮ້ອນເນາະພີ່ນ້ອງເນາະ. ໂອເຄ ຮ້ອນ ຮ້ອນ ຮ້ອນ. ນີ້ລະເຮືອນເພິ່ນພີ່ນ້ອງ ບ່ອນຢູ່ບ່ອນເຊົາເພິ່ນ ໃຫ້ເບິ່ງອີກຄັ້ງໜຶ່ງ. ບັນຍາກາດໝູ່ບ້ານລາວຈະປະມານນີ້ແຫຼະ. ອັນນີ້ແບ້ໃຜນ້ອງຄອງ? ແບ້ເຈົ້າບໍ່? ເກິ່ງນາວບໍ່? ແພະ ແພະ. ອັນນີ້ຂອງໃຜຂຸດນະ? ນາວ ນາວ ນາວບຸກລະໃນ. ຢ້ານວ່ານ້ອງຄອງໄປຂຸດ. ປິເຕະບໍ່ແມ່ປິນະ? ປິເຕະບໍ່? ປາເຕະ ບຶນ ເຢິງ. ເພິ່ນວ່າຢູ່ໄກຮາກນີ້ພີ່ນ້ອງ ຢູ່ແຕ່ເປັນພູເທົ່າໃດລູກພຸ້ນ. ປາໄຫຼອຽນດອນ ຮາກປາໄຫຼອຽນດອນ. ມາອັບເດດໃຫ້ພີ່ນ້ອງໄດ້ເບິ່ງອີກ ພັກແລງຂອງວັນທີ່ເຂົ້າມາພີ່ນ້ອງ. ມື້ນີ້ເຮົາເຂົ້າມາໃນວັນທີ 4 ພີ່ນ້ອງ. ຄລິບອອກອາກາດໜ້າຈະຕົກວັນທີ 5 ທີ 6 ພຸ້ນລະເນາະ ຖ່າຍທຳລ່ວງໜ້າວັນໜຶ່ງເນາະ ອີງຕາມສະຖານະການພີ່ນ້ອງ. ໂອ້ຍ ຮ້ອນ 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 ຮ້ອນຫຼາຍ. ດຽວຊິກັບແລ້ວພີ່ນ້ອງເອີຍ ຈັກໜ້ອຍກໍ ເອົາ ອ້າຍຊິກັບກ່ອນບາດນີ້ ຮ້ອນແລ້ວ ໜ້າຈະ 5 ໂມງແລ້ວຕອນນີ້ ແຕ່ວ່ານ້ຳກິນເບິດແລ້ວ. ສາວຜູ້ໄທຍັງໄປເອົານ້ຳໃໝ່ ນ້ຳກິນເດີມກໍເອົາມາກໍຂີ້ລຸຍຫຼາຍແລ້ວວ່າ ກິນບໍ່ໄດ້. ມື້ໜ້າກ່ອນຈັ່ງມາຫາລາວໃໝ່ພີ່ນ້ອງເອີຍ. ນ້ອງຂອງອ້າຍເມືອກ່ອນເດີ ກູຈູເນາະ ບາດນີ້ເນາະ. ຍົກມືສະບາຍດີບາດນີ້ ສະບາຍ ສະບາຍດີ ບາຍບາຍບາດນີ້. ຈູເດີ ຢ່າເດີ ຂອບໃຈ. ເພິ່ນວ່າຈູບັນເມືອດີ ຈູບັນກໍຄວາມໝາຍຄຳວ່າຈູບັນກໍເມືອດີ ຫຼືວ່າໂຊກດີເນາະ. ຖ້າແປກັນຕົງໆກໍເມືອດີ ຖ້າແປອີກແບບໜຶ່ງວ່າໄປດີ ອັນນັ້ນຈະບໍ່ປານໃດ ອັນນັ້ນເພິ່ນຈະວ່າໂຊກດີວ່າຊັ້ນຊະນະພີ່ນ້ອງເນາະ. ວ້າຍ ເຂົ້າມານີ້ເຢັນໆນະພີ່ນ້ອງ. ນີ້ລະໝູ່ບ້ານ ບັນຍາກາດໝູ່ບ້ານເພິ່ນ. ດຽວບ່າວຈ້ອຍຈະພາເລາະໜ້ອຍໜຶ່ງກ່ອນ. ຮາກປາໄຫຼເຜືອກນີ້ ໂລເທົ່າໃດນີ້? ໂລ 3000 5 ບາດ ແມ່ນບໍ່? 5 ບາດນີ້ລະ ໂລ 5 ບາດພີ່ນ້ອງ. ນີ້ລະບັນຍາກາດອ້ອມຂ້າງ. ໂອເຄ ບ່າວຈ້ອຍກັບກ່ອນພີ່ນ້ອງ. ພຸ້ນລະ EP ໜ້າຈັ່ງມາຕິດຕາມຮັບຊົມກັນໃໝ່ວ່າເຮົາຊິໄປທາງໃດ. ຝາກກົດໄລກົດແຊໃຫ້ເດີພີ່ນ້ອງເດີ.